ໂລ ສະບາຍດີ. ໂດຍ ສະບາຍດີ ສະບາຍດີ. ເຮັດຫຍັງຢູ່ລູກຫຼ້າ? ບໍ່ໄດ້ເຮັດຫຍັງ. ຊິນອນແລ້ວ ອັນນີ້ກະ 4 ໂມງ. ຢູ່ກັນຈັກຄົນນີ້? ຢູ່ກັບນ້ອງ ນ້ອງຍັງໄປຢູ່ເຮືອນປ້າຢູ່. ອໍ ນ້ອງ ເອີ້ນມາເວົ້ານຳແດ່ຈັກເລັກຈັກໜ້ອຍ. ຈະໄປໃສລະ? ຕັ້ງດູ ຕັ້ງດູ ຕັ້ງດູເລີຍ ອ້າຍນ້ອຍ. ແນ່ ມາແຕ່ໃສ? ມາແຕ່ກິນເຂົ້າ. ມື້ໃດວັນເກີດເຈົ້າ? ດຽວຊິຖາມເພິ່ນ ດຽວຊິລອງຖາມນ້ອງກັນຍາ. ມື້ວັນເກີດມື້ໃດ? ອ້າວ ເປັນຫຍັງ? ເປັນໃດນະ? ນັ່ງດີໆ ເປັນຫຍັງ ເປັນຫຍັງ? ນັ່ງດີ ໆ ນັ່ງດີໆ ລູກຫຼານ ນັ່ງດີໆ. ນັ່ງດີໆ ລູກຫຼານ. ເອົາ ສະບາຍດີພີ່ນ້ອງກ່ອນ ສະບາຍດີພີ່ຫຼ້າ. ມາແຕ່ໃສກິນນີ້? ມາບໍ່ເຄີຍເຈີໜ້ານີ້. ມາແຕ່ໃສ? ມາແຕ່ເຮືອນອ້າ. ໄປຫຍັງ? ໄປກິນເຂົ້າ. ປ້າ ເດິກແລ້ວຍັງກິນເຂົ້າຢູ່ນັ້ນນີ້. ຫິວເຂົ້າ. ຫິວເຂົ້າ. ຮ້ອນແຮງບໍ່? ຮ້ອນແຮງບໍ່? ຮ້ອນ. ກິນເຂົ້າກັບຫຍັງ? ຮະ? ກິນເຂົ້າກັບມາມ່າ. ໂອ້ ກິນແຕ່ມາມ່າບໍ່? ຊິເປັນເສັ້ນ. ເປັນໃດ ມື້ໃດອັນວັນເກີດເຈົ້ານະ? ວັນທີ 14 ເດືອນ 4. ມື້ນີ້ວັນທີຫຍັງ? ວັນທີນີ້ ວັນຈັນ. ວັນຈັນ. ວັນທີຫຍັງ? ໂດຍ ວັນທີສຸກ. ວັນທີສຸກ ອອກໄປແລ້ວບາດນີ້. ມື້ນີ້ວັນທີ 13 ສອງ 13 13. ມື້ອື່ນເປັນວັນທີ 14 ທີເດືອນ 4. ມື້ອື່ນ ມື້ອື່ນນະ ມື້ອື່ນເປັນວັນເກີດແມ່ນບໍ່? ໂດຍ. ມື້ອື່ນເປັນວັນເກີດ ຊິຈັດຕອນໃດ? ກາງຄືນບໍ່ ຫຼືກາງເວັນ? ກາງຄືນ. ກາງຄືນບໍ່? ໂອ້ຍ ກໍໄດ້ຈັດກາງເວັນ. ບໍ່ຢອກເຊີ ຈັດກາງຄືນນັ້ນແຫຼະວັນເກີດ. ໄປເດ້ເນາະ ອ້າຍນ້ອຍ. ຫືມ? ເຂົາວ່າເຄີຍອັນນັ້ນ ຈັດກາງເວັນ. ບໍ່ເຄີຍ ບໍ່ເຄີຍເລີຍເນາະ. ໂດຍ ແມ່ເຄີຍບອກວ່າ ແມ່ຂ້ອຍກໍເຄີຍຈັດອັນນັ້ນກາງຄືນ. ກາງຄືນ. ໂດຍ. ມີໝູ່ບໍ່? ມີບໍ່ໝູ່? ມີ ໄປຊວນແລ້ວ. ຊວນແລ້ວບໍ່? ມີ ຊວນ. ຈັກຄົນ? ຊວນວ່າມື້ມາເດີ. ສອງຄົນໄປເດີ. ສອງຄົນ. ຊວນນະ ໝູ່. ຈັກຊິຊວນໃຜເດ້ ບໍ່ມີໝູ່ເລີຍນີ້. ຄືບໍ່ມີໝູ່? ມີສອງຄົນ. ຊິຊວນອີກສາມສີ່ຄົນນີ້ແຫຼະ. ຄັນໄປໂຮງຮຽນຈັກໜ້ອຍນະ ແລ້ວເຂົາຊິໄປຫຍິບເສັ້ນ. ຫຍິບເສັ້ນ. ໂດຍ ຄັນໄປວັດແລ້ວກໍໄປຫົດຜັກ. ໄປຫົດຜັກ. ຫົດຢູ່ໃສຜັກ? ຢູ່ວັດ ຢູ່ວັດ. ຫົດພະຢູ່ວັດ. ໂອ້ ຫົດພະຢູ່ວັດ. ໄປສົງພະວ່າຊັ້ນ ຫົດພະ. ຫົດພະ. ໄປຫົດພະຢູ່ວັດ. ຫຍັງນະ? ມາມ່າ. ມັນດີເຂົ້າຕາເດີ. ນັ້ນ ເຫັນແລ້ວບໍ່? ເວົ້າພາສາໄທຄືຄຳ. ດີເຂົ້າຕາເດີ. ແຊບບໍ່? ຂະໜົມບໍ່ຫວານນະ ນີ້ແຫຼະເນາະ. ຂະໜົມຫຍັງນະຫັ້ນ? ຂະໜົມບໍ່ຫວານ. ແມ່ນບໍ່? ບໍ່ຫວານ. ແມ່ນ ຂ້ອຍກິນໃຫ້ເບິ່ງບໍ່ຫວານ. ຮະ? ກິນໃຫ້ເບິ່ງດ້ວຍ. ກິນໃຫ້ເບິ່ງດ້ວຍບັດ. ດຽວນີ້ໄປຫວານ ບໍ່ຫວານເລີຍ ອ້າວ ກິນນົມບົງອ່ອນນີ້ ແບບບໍ່ມີຫຍັງ ບໍ່ມີຫຍັງເລີຍ ຈ້ຳເກືອໃຫ້ເຈົ້າກັບບັກພິກຫັ້ນ ຈ້ຳເກືອບັກພິກ ມັນບໍ່ຫວານ ແລ້ວກໍຄືຜູ້ຊາຍນຳ ອັນນັ້ນ ເຂົາໃສ່ອັນນັ້ນ ເກືອເດ້ ນີ້ ຂະໜົມນີ້ ເຂົາສັ່ງຂະໜົມນີ້ ໄປເດ້ ຈັກຈັ່ນ ເບິດແລ້ວບໍ່ ຈັກຈັ່ນນະ? ເບິດ ຍັງໜ້ອຍໜຶ່ງ ຍັງໜ້ອຍໜຶ່ງ ໂຮງຮຽນພັກບໍ່ລູກຫຼ້າ? ຫຶ? ໂຮງຮຽນເຂົ້າບໍ່ ຫຼືບໍ່ ຫຼືພັກມື້ນີ້? ພັກມື້ນີ້ ມື້ອື່ນເດ້? ມື້ອື່ນກໍພັກ ໂອເຄ ດຽວເມື່ອຮອດຕອນທ່ຽງຊິເຂົ້າໄປຫາ ຕອນເຊົ້າບໍ່ ຕອນທ່ຽງ ເມື່ອຮອດເຊົ້າ ມື້ອື່ນໄປນາເບິ່ງ ຊິໄປໃສມື້ອື່ນ? ອ້າຍນ້ອຍ ຮະ? ໂດຍ ນາບໍ່ ມື້ອື່ນບໍ່? ເມືອ ເມືອ ມາພີ້ບໍ່? ແມ່ນ ເມືອບໍ່ມີເຄັກໃຫ້ເມືອຢູ່ບໍ່? ໂດຍ ຕົກໃຈ ຕົກໃຈ ສົມມຸດວ່າອ້າຍບໍ່ມີເຄັກ ເມືອ ຊິໃຫ້ເມືອຢູ່ບໍ່? ເມືອ ໃຫ້ມາບໍ່? ໃຫ້ເມືອບໍ່? ໃຫ້ໄປຫາບໍ່? ໂດຍ ບໍ່ມີເຄັກເດ້ ເຮັດໄດ້ຊະ? ມັນກໍຢ່າ ບໍ່ມີເຄັກກໍຢ່າ ຊິກິນຫຍັງຊະ? ບໍ່ມີເຄັກ ຈ້ຳບັກພິກ ຈ້ຳບັກພິກ ເປົ່າບັກພິກບໍ່ ພໍດີເຂົ້າຕາເລີຍ ເປົ່າບັກພິກ ຈູດບັກພິກ ກິນໄດ້ນະ ຊື້ຂະໜົມຕະທຽນໄປແລ້ວ ຕະເຄັກໄປແລ້ວ ຊື້ຂະໜົມຕະເຄັກ ໄອ້ນ້ອງ ອັນນັ້ນ ເອົາຂະໜົມເຮັດເຄັກ ອໍ ຂະໜົມເຮັດເຄັກກໍໄດ້ເນາະ ໃສ່ທຽນ ໂດຍ ບໍ່ມີທຽນເອົາກະບອງກໍໄດ້ຕິ ໄຕ້ ເປົ່າກະບອງເອົາ ເອົາທຸບໄປ ເອົາທຸບ ເປົ່າກະບອງມາໂລດ ຮ້ອນບໍ່? ຮ້ອນແຮງບໍ່ທາງນັ້ນ? ຮ້ອນ ຈະນອນບໍ່ໄດ້ ຮ້ອນຈະນອນບໍ່ໄດ້ເນາະ ມາຢູ່ໃສນີ້? ຢູ່ເຮືອນ ຢູ່ເຮືອນ ຢູ່ເຮືອນໄປເລີຍຊິເອົາ ຄືມືດແທ້ ອ້າຍຢູ່ຫົນທາງ ອ້າຍຮ້ອນ ນີ້ເຮືອນ ພຸ້ນ ເຮືອນອ້າຍຢູ່ໃນພຸ້ນ ເຫັນບໍ່? ເຫັນ ເຮືອນອ້າຍຢູ່ໃນພຸ້ນ ຄົນຫຼາຍມັນຊຸມແຊວບໍ່ໄດ້ຍິນ ກໍເລີຍອອກມາທາງພີ້ລະ ມານັ່ງຢູ່ທາງ ມານັ່ງຫຼິ້ນເຢັນຢູ່ແຄມຫົນທາງ ເອົາຕັ່ງມານັ່ງຫຼິ້ນລູກລະ ກໍເລີຍມືດບໍ່ເຫັນ. ນີ້ກໍຈະ ກິນເຂົ້າຢູ່ຕາມໜັກ ດຽວເຈີກັນມື້ອື່ນເຊົ້າ ໄດ້ເຫັນໜ້າກັນແນ່ນອນ. ສະໂມຍເດ້ ສະໂມຍເດ້. ກິນເຂົ້າແລງກັບຫຍັງມື້ນີ້? ເຂົ້າແລງກໍກັບໜໍ່ໄມ້. ອອກໄປຫາໜໍ່ໄມ້ບໍ່? ໂດຍ ໂດຍ. ໂອ້ ອອກແລ້ວບໍ່ໜໍ່ໄມ້ນະ? ຢູ່ອັນນັ້ນ ຄົວຈົມເຂົາບໍ່ໄດ້ຫຼິ້ນບຸນບໍ່? ເຂົາບໍ່ໄດ້ເຮັດສົງການບໍ່? ເຮັດ ຈົນຄົນຫຼາຍ. ຄົນຫຼາຍບໍ່? ເຕັມເລີຍ. ຈົນເຕັມ. ເຈົ້າບໍ່ໄປຫຼິ້ນບໍ່? ໄປ. ຄົນຫຼາຍ. ຂ້ານ້ອຍບໍ່ໄດ້ໄປ. ອ້າວ ກັນຍາບໍ່ໄດ້ໄປຊ້ຳ ເປັນຫຍັງຄືບໍ່ໄປ? ປ້າບໍ່ໃຫ້ໄປ. ອ້າວ ຢ້ານເຈົ້າຕົກນ້ຳບໍ່ຈັກ? ບໍ່ໃຫ້ໄປ ຕົກນ້ຳ. ຢ້ານຕົກນ້ຳ. ໄປແລ້ວຢ່າຫຼິ້ນນ້ຳເດີ ຍິນບໍ່? ຢ່າໄປຫຼິ້ນນ້ຳໃດ໋ ຫຼິ້ນນ້ຳບໍ່ໄດ້ໃດ໋ ອັນຕະລາຍໃດ໋. ຢ້ານຫຼາຍສິ່ງຫຼາຍແນວ ຢ້ານແດດແດ່ ເປັນໄຂ້ ຮີດສະໂຕກ ເປັນຮີດສະໂຕກ ເຂົ້າໃຈບໍ່? ຮີດສະໂຕກຄືເປັນຊັກ ມັນແບບວ່າເປັນຊັກໃດ໋ ຕາກແດດ ເຫັນບໍ່? ເຫັນໃນຂ່າວນະ ເຫັນບໍ່? ໃນຕິກຕັອກ. ໃຜມາ? ກັນຍາ ນັ່ງຕຽວດິ ເອົາມາບໍ່? ເມຍ ເອົາມາ ມັນຕາມຕີກັນນະ ນັ່ງຕຽວ ມັນນັ່ງຕີກັນແມ່. ໃຜມາ ນ້ອງກັນຍາ? ເປັນຫຍັງນ້ອງກັນຍາ? ຖ້າປາກຢາກນາຍກິນໂລກຄົນນີ້. ອ້າວ ບັດນີ້ເປັນຫຍັງລະບັດນີ້? ເປັນຫຍັງກັນເນາະບັດນີ້? ຄືເປັນຈັ່ງຊັ້ນລະບັດນີ້? ຈັກໂມງແລ້ວ? ໂອ້ 9 ໂມງເຖິງຮອດແລ້ວ. ເປັນຈັ່ງໃດ? ຄືສຽງປາ. ຈະໄປຈົມນ້ຳຕາຍ ຈະເຮັດຈັ່ງໃດ? ປ້ອງຄົນຕາຍແທ້ຍັງຊິໄປນີ້ ຢ່າໄປ ມື້ອື່ນໄປຕາຍຫັ້ນ. ໂອ້ຍ ຍາວເອີຍ. ເອົາ ແລ້ວມີຄົນຕາຍບໍ່ຕົກນ້ຳນະ? ສົງໄສມີຄົນຕົກນ້ຳແລ້ວມື້ນີ້. ເປັນຈັ່ງໃດ? ຮະ? ມີຄົນຕົກນ້ຳບໍ່? ສະບາຍດີເອື້ອຍນ້ອຍ. ສະບາຍດີລູກຫຼ້າ. ໃສ? ໂອ້ ນ້ອງ ສະບາຍດີ ນ້ອງນາງນ້ອຍ ຫາກະເຫັນໜ້າ. ເຈົ້າມາແຕ່ໃສລູກຫຼ້າ? ຮະ? ມາແຕ່ເຮືອນ ຕາມ ມາແຕ່ເຮືອນ. ເອີ ເຈົ້າໄປຫຼິ້ນນ້ຳບໍ່ມື້ນີ້? ບໍ່ໄປ. ບໍ່. ເອີ ມີຄົນຕົກນ້ຳບໍ່? ໂດຍ. ເອົາແລ້ວ ບໍ່ໄປເດີຊຸມເຈົ້າເດີ ມີຄົນຕົກນ້ຳ. ໂດຍ. ຕົກມື້ໃດນະ? ໃຜ? ໃຜອ້າຍນ້ອຍ? ອ້າວ ຄືວ່າມີຄົນຕົກນ້ຳວ່າຊັ້ນ ມີຄົນ ມີຕົກແລ້ວ ຄົນເຂົາຕົກນ້ຳ. ມື້ໃດ? ມື້ນີ້ແຫຼະ. ຕາຍບໍ່? ຄົນຕາຍ. ຕາຍຄືວ່າອັນນັ້ນແຫຼະ ໄປໂລດ ມື້ອື່ນມັນຈະຊິຕາຍ ບອກວ່າຢ່າໄປ ຢ່າໄປ ຢ່າໄປ ຄ່ອຍໄປ. ຄົນຕາຍບໍ່? ຈັກຄົນ? ຜູ້ດຽວນະ ບໍ່ໄດ້ຫຼາຍ. ເດັກນ້ອຍຫຼືຜູ້ໃຫຍ່? ເດັກນ້ອຍບໍ່? ບໍ່ແຫຼະ ຜູ້ໃຫຍ່ນັ້ນ. ໂອ້ລະ 14 15 ປີນີ້ແຫຼະ. 14 15 ປີພຸ້ນ. ອໍ ໂທ້ ມື້ອັນນັ້ນຈະເກີດອັນນີ້ເຈັງຫັ້ນເນາະ. ໃຫຍ່ແລ້ວໄດ໋ນະ. ນ້ອງກັນຍາ ນ້ອງກັນຍາ ມານີ້ລູກຫຼ້າ ເຈົ້າເປັນຫຍັງ? ມານີ້ດູ ມານີ້ດູ ເຈົ້າເປັນຫຍັງນະ? ເຈົ້າເປັນຫຍັງນ້ອງກັນຍາ? ນ້ອງຢ້ຽມເອີຍ ກຳເນີດພາສາ. ຮະ? ແບັດກໍຊິເບິດແລ້ວບັດນີ້. ດຽວພາກັນໄປຫຼິ້ນນ້ຳເດີ. ອອກໄປໃຫ້ເຂົາສອງຄົນເຂົາ ຢ່າອອກ. ຢ່າໄປເດີນາງນ້ອຍເດີ ເຈົ້າບໍ່ໄປເດີ ຢ່າຕົກນ້ຳເດີ. ໂດຍ. ເອີ ຢ່າບອກພາຄຳຄວນໄປຊັ້ນແມ່. ດຽວມື້ອື່ນອ້າຍໄປຫາ ອ້າຍມືຫາເດີ. ໂດຍ. ອ້າຍຊິຊື້ຂອງຂວັນມາໃຫ້. ໂດຍ. ເອີ. ນ້ອງກັນຍາເປັນຫຍັງ? ໄຫ້. ເປັນຫຍັງຄືໄຫ້? ບໍ່ຮູ້ແຫຼະ. ລິນດາ. ເອົາແຫຼະ. ນ້ອງລິນດາ ບໍ່ໄປເດີມື້ອື່ນເດີ ບໍ່ໄປຫຼິ້ນເດີ. ລິນດາ ນີ້ຕາອ່ອນປະປະຕະເລ. ມື້ອື່ນບໍ່ພາກັນໄປໃສໄດ໋ ມື້ອື່ນນີ້ອັນຕະລາຍ ເຫັນບໍ່ ເຂົາຈົມນ້ຳນະ. ໂດຍ. ໂອເຄ ບອກຟັງຄວາມ. ໄອ້ນ້ອຍ ມື້ອື່ນຫົດ ຮອດຄົນ ອໍ ສົງການ. ເອີ ຫຼິ້ນແຖວບ້ານເດີ ຫຼິ້ນແຖວເຮືອນ ບໍ່ໄປຫຼິ້ນນ້ຳເດີ. ໂດຍ. ເອີ ຫຼິ້ນແຖວໃກ້ໆຫັ້ນແຫຼະ ບໍ່ລົງໄປນ້ຳກໍຢ່າ. ອັນນັ້ນໄປເວົ້ານຳອາ ອັນນັ້ນເຈົ້າແດ່ ໄປເວົ້ານຳອັນອາແດ່. ມາ ສັບມາ. ປີປະຍັງເກີດເອົາ 20 ເຄ້ກເນາະ 50 ຢາວເຈົ້າປາ. ດີປະນອກ ຫຸບເດັກດຳນະ ອາຕິ ໄປເທື່ອ ດັງໄງລະໄປໝູ. ອາໂລ. ເປັນຈັ່ງໃດທາງນະ? ອີຫຍັງເກາະ? ເຄີຍໄດ້ຍິນຂ່າວວ່າມີຄົນຈົມນ້ຳບໍ່? ໂດຍ ແມ່ນແຫຼະ ຄົນຈົມນ້ຳ ເຂົາຫຼິ້ນດາວວ່າ ຜູ້ຊາຍບໍ່ ເຂົາວ່າ ມື້ນີ້ບໍ່ ໄປບໍ່ຈັກ ຂ້ອຍບໍ່ໄດ້ຍິນເສ ມື້ນີ້. ເອົາແລ້ວ ບໍ່ພາກັນໄປຫຼິ້ນເດີ. ຫຼິ້ນດາວຢູ່ພຸ້ນແຫຼະມື້ນີ້. ບໍ່ໄປແລ້ວ ບໍ່ໄປແລ້ວມື້ອື່ນ. ມັນວ່າບໍ່ໄດ້ໄປຫຼິ້ນນ້ຳ ມັນຊິໄປເຕັ້ນ. ໂອ້ ບອກພັງຄວາມແດ່ແມ້ເຮີ້ຍ. ບໍ່ພາກັນໄປຫຼິ້ນນ້ຳ. ເອີ ຊິໄປເຕັ້ນ. ໄປ ບໍ່ໄດ້ໄປ. ໂອເຄ ບໍ່ໄປ ບໍ່ໄປ. ຂຶ້ນຈັກໂມງມື້ອື່ນຊິຂຶ້ນ ວ່າຊິໄປເຍືອງຂຽດ ກໍບໍ່ມີຜູ້ໃດນອນກັບເດັກນ້ອຍ. ອັນນັ້ນຊິຂຶ້ນໄປຕອນເຊົ້າເດີ ປະມານ 9 ໂມງ 10 ໂມງຮອດ. ບໍ່. ໂດຍ. ບໍ່ ວ່າຊິໄປຊື້ ວ່າຊິໄປຖາມຜັກຂະ ຢ້ານແຕ່ເຂົາເກັບ ຢ້ານມັນອັນນັ້ນ ມັນຫ່ຽວ ຊິໄປຖາມຕອນເຊົ້າ ຈັກກໍເຂົາຂາຍໝົດ ກໍບໍ່ຈັກ. ບໍ່ເປັນຫຍັງ ໄດ້ສ່ຳໃດເອົາສ່ຳນັ້ນ. ມື້ອື່ນຊິມາບໍ່? ໂດຍ ວ່າຊິເມືອພຸ້ນເດີປ້າເດີ ທາງປ້ານ້ອງລິນດາ. ເອີ ຊິມາບໍ່ມື້ອື່ນ? ໂດຍ ເມືອພຸ້ນລະເອື້ອຍ. ເອີ ມາຮອດແລ້ວ ມາແຕ່ເໜືອນີ້. ຮະ? ມານັ້ນ ຕອນນັ້ນ 6 ໂມງ ຮອດນີ້ ຮອດເຮືອນ. ເອີ ມາຂຽດໄດ້ ຂຽດມີແຕ່ຂຽດໃຫຍ່ໆ. ຝົນບໍ່ຕົກເນາະທາງນັ້ນເນາະ ໄດ້ອຶ່ງ. ຂຽດນາເດ້ ບໍ່ແມ່ນອຶ່ງເດ້. ຊິກິນບໍ່? ຊິກິນກໍມື້ອື່ນກໍ ຂຽດໝູ. ເອີ ຂຽດໝູ. ກິນ ກິນ ມີຫຍັງກໍກິນ. ມີປາແດກກໍກິນປາແດກ. ມີຫຍັງກໍກິນອັນນັ້ນ. ມັນຫັກແຂ້ງນີ້ ກະມາມື້ອື່ນກິນໄປຂາຍ ກະກັນຢາ. ອັນນີ້ກໍໂຫ ນ້ອງຊິມາ ແລ້ວກໍໄວ້ໃຫ້ນ້ອງ ໄວ້ອັນນັ້ນຫຼານຂາຍກັບນາງນ້ອຍ. ໂດຍ ເມືອພຸ້ນແຫຼະ ໄປຫາກິນເຂົ້ານຳກັນພຸ້ນແຫຼະ ຈັ່ງແຊບ. ເອີ ໄດ້ຫຍັງກິນມື້ນີ້? ບໍ່ໄດ້ໄປກັນ. ພາລົງອັນ ກິນປາມາແຕ່ເໜືອ. ພາລົງພະຕະ ໜ້າຈະ 9 ໂມງ 10 ພາຊາລົງ. ປານັ້ນແຫ້ງ ຕາກ ແມ່ເຖົ້າອັນນັ້ນຝາກໃຫ້ກິນ ເອົາມາແຕ່ເໜືອ. ບໍ່ແມ່ນ ໄປເບິ່ງໝ່ອງນັ້ນເຂົາຕີກັນ ເຂົາໄລ່ຕີລະ ໂຕປົບບໍ່ທັນລະເຊັ່ນ ນອນມື້ດຽວ ແມ່ເຖົ້າກໍບໍ່ໃຫ້ເມືອລະ ເຂົາວ່າຂ້ອຍກະ ເຂົາເສຍລົງພະກະເມືອແລ້ວ ຢູ່ບໍ່ໄດ້ ມີແຕ່ເດັກນ້ອຍຢູ່ເຮືອນນີ້. ສາມຄົນ. ລະວັງກັນແດ່ເດີ. ສາມສີ່ອັນນັ້ນ ຫຼັກສີ່ເລີຍ ຄົນຢູ່ເໜືອ ມີແຕ່ໂພຈົນຊິຕາຍນາງເນາະ ອັນ ນ້ອງເອີຍ ມີແຕ່ຫີນຕັດທາງຈົນເຈັບໝົດຄໍນີ້ ມັນເຕັນ. ເອີ ເພື່ອຮອດເນາະ. ເອີ ເພື່ອຮອດ ຄືນນັ້ນຜູກແຂນຫຼານ ຫຼານເຈົ້າມານີ້ນະ ຜູກແຂນຫຼານ ລູກອັນນັ້ນ ລູກຂ້ອຍນີ້. ເອີ ເອີ ເອົາເມຍແລ້ວ ຜູກກົກນັ້ນກະລູກສາມຄົນແລ້ວກະ ໂອ້ ໂທໃຫ້ມາຂຶ້ນຜູກແຂນ. ບ້ານຫຍັງເກາະ? ບ້ານປາເສຍ ຕອນຂ້ອຍຄົນບຸນຢູ່ເມືອງພີນນີ້ແຫຼະ. ໂອ້ ແຖວເມືອງພີນພຸ້ນບໍ່? ປາເສຍນີ້ ປາເສຍມັນກໍຢູ່ພຸ້ນ. ເອີ ປາເສຍກໍຢູ່ພຸ້ນ ເມືອງພີນກໍຢູ່ນີ້. ເອີ ກະທາງເມືອງພີນນັ້ນແຫຼະ ຂຶ້ນຢູ່ປາເສຍນັ້ນ. ໂອ້ ແຕ່ລະປີນີ້ມັນເອົາຄົນບໍ່ ແຖວອັນຈຸດສຸມຫວາ? ເອົາຄູ່ປີບໍ່? ເອີ ເອົາຄົນໄດ໋. ເອີ. ບໍ່ຢາກ ມັນບໍ່ເຄີຍເອົາ ອັນນັ້ນ ອັນນີ້ຫາກໍເຂົ້າສະເຫຼີມສະຫຼອງປີນີ້ເດ້ ຄົວຈົມອັນນັ້ນເດ້. ໂອ້ ຄົວຈົມເຂົາ ຄຳລິນບໍ່ໄດ້ລະເອົາບາດນັ້ນເນາະ. ອັນນີ້ບໍ່ແມ່ນວ່າອັນນັ້ນ ເຂົາວ່າເຂົາໄລ່ຕີລະ ຜູ້ບ່າວນະ ເຂົາວ່າເຂົາໄລ່ຕີກັນ ລະເຂົາອັນນັ້ນລອຍນ້ຳບໍ່ເປັນ ລະກໍຈົມ. ໂອ້ ນ້ຳມັນ ໄລ່ຕີກັນລະລອຍນ້ຳບໍ່ເປັນ. ແມ່ນ ເດັກນ້ອຍເວົ້າ ຂ້ອຍກໍບໍ່ໄດ້ໄປ ມື້ນີ້ຢູ່ໃນເຮືອນໝົດມື້. ໂອ້ ຄືເປັນອັນນັ້ນລະບາດນີ້ເນາະ. ແມ່ນ. ອ້າວ ຊະ ແບັດຂ້ອຍເບິດແລ້ວ ມື້ອື່ນພໍ້ກັນເດີ 8 ເປີເຊັນ ໄປສາກແບັດກ່ອນ. ອ້າວ ໂດຍ ໂດຍ ໂຊກດີ ສະບາຍດີເບິດທຸກຄົນ ຢູ່ດີມີແຮງເບິດທຸກຄົນ. ໂດຍ ສະບາຍດີ ກະນຳເດີ. ບາຍບາຍ ບາຍບາຍ ບາຍບາຍ. ບາຍ.